ເກັບຈັກ ເກັບກະເພົາພີ່ນ້ອງ. ອ້າວ ໄດ້ຜັດກະເພົາຊີ້ນຄວາຍພີ່ນ້ອງ. ຢ່າລືມກົດໄລ້ ກົດແຊ ແລະ ກົດຕິດຕາມເດີພີ່ນ້ອງ. ກາບສະບາຍດີ ແລະກະສະຫວັດດີເບິດສູ່ຄູ່ສູ່ຄົນເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຍືງ. ເອົາ ນ້ອງພອຍ ທັກທາຍສະບາຍດີລຸງປ້າ. ສະບາຍດີລຸງປ້າ. ມື້ນີ້ມາເຮັດຫຍັງ? ໄປຢູ່ນອນໄຮ່ ໄປຢູ່ນອນໄຮ່ຕະຫຼອດ ນ້ອງພອຍນີ້ເວົ້າ. ເອົາ ນ້ອງມຸກດາ ທັກທາຍສະບາຍດີ FC. ສະບາຍດີທຸກຄົນ, ມື້ນີ້ຂ້ອຍກໍພາຜົວ ແລ້ວກໍພານ້ອງສາວເຂົ້າຢູ່ສວນໄຮ່ເກົ່າ. ກໍຄືມື້ນີ້ນີ້ເຮົາຊິເຂົ້າມາເສຍຫຍ້າສວນຜັກພິກ ເພາະວ່າມີ FC ຫຼາຍໆຄົນບອກໃຫ້ບ່າວຍືງ ຄືບໍ່ມາເສຍຫຍ້າຢູ່ສວນໄຮ່ເກົ່ານີ້, ຢູ່ນີ້ນີ້ພືດຜັກຫຼາຍ ແຕ່ວ່າປະໃຫ້ຫຍ້າມັນຮົກ. ບ່າວຍືງກໍຢາກມາເສຍຢູ່ ແຕ່ວ່າບໍ່ທັນມີໂອກາດ ບໍ່ທັນມີເວລາ, ເຮົາກໍຕ້ອງໄດ້ໄປນີ້ໄປນັ້ນ ກໍເລີຍບໍ່ມີເວລາຊິມາເສຍຫຍ້າຢູ່ນີ້ເນາະ. ກໍເລີຍມື້ນີ້ມີໂອກາດກໍຊິເຂົ້າມາເສຍຫຍ້າຢູ່ນີ້ອີກເນາະ. ແລ້ວກໍມື້ນີ້ພິເສດມີນ້ອງປິມ ກໍຄືນ້ອງສາວຂອງເມຍນີ້ແຫຼະ ແລ້ວເຮົາຊິພາໄປເສຍຫຍ້າເນາະ. ມື້ນີ້ເຮົາກໍຖືເຂົ້ານ້ຳມານຳ ເຮົາຊິມາເຮັດກິນເຮັດຢາກຢູ່ຖຽງໄຮ່ເນາະ. ໂອເຄທຸກຄົນ ມີແຕ່ຕິດຕາມເບິ່ງ ຕິດຕາມຊົມກັບພວກເຮົາໄດ້ຍາວໆເລີຍ. ຕອນນີ້ກະນ້ອງປິມກັບນ້ອງມຸກດານີ້ລົງກ່ອນ ເພາະວ່າຂ້ອຍຕ້ອງໄດ້ເບິ່ງສອງຄົນນີ້ແຫຼະ ນ້ອງແພງ ນ້ອງພອຍນີ້ ໃຫ້ເຂົາເຈົ້າຢູ່ນີ້ ຫຼືວ່າຫຼັບຈັກໜ້ອຍເນາະ ບັດນອນນີ້ຈຶ່ງມາເສຍຫຍ້າ. ຢ່າໄປ ຢ່າໄປນ້ອງພອຍ ນ້ອງແພງ ມານີ້ ມານີ້ ໄປເອົານ້ອງ ໄປເອົານ້ອງ ໄປ. ຕອນນີ້ກະນ້ອງແພງກຳລັງນອນຫຼັບ. ບັດນີ້ເຮົາຊິລົງໄປເສຍຫຍ້າກັບນ້ອງມຸກດາ ແລ້ວກະນ້ອງປິມເນາະ. ນ້ອງພອຍຖາງຫຍ້າ. ຕອນນີ້ກະໃກ້ຊິທ່ຽງແລ້ວພີ່ນ້ອງເນາະ. ຂ້ອຍຊິພານ້ອງພອຍຫາເກັບພືດຜັກ ເກັບໝາກແຕງໝາກພິກນີ້ແຫຼະ ເພາະວ່າຕອນນີ້ນ້ອງແພງກຳລັງນອນເນາະ. ກະພຸ້ນຢູ່ເທິງນີ້ນີ້ ຢູ່ຖຽງຂອງເຮົາ. ນອນຕອມຢູ່. ໄປນ້ອງພອຍ ໄປເກັບຜັກ. ເອົາ ເກັບເລີຍ ນ້ອງພອຍເກັບໝາກແຕງ. ເອົາໄປໃຫ້ນ້າກິນໄປ. ບໍ່ ໂຕນັ້ນບໍ່ເກັບປະ ເອົາໄປໃຫ້ນ້າກິນ. ມາເຕັມງໍຈ້າ. ເກັບ ອາດຈະເກັບຈັກສີ່ຫ້າໜ່ວຍພີ່ນ້ອງ ເກັບໝາກແຕງ ມາໃສ່ນີ້ເລີຍ. ເກັບສ່ຳເຮົາເກັບກິນນີ້ແຫຼະ ຖ້າວ່າເຮົາເກັບເອົາກະຫຼາຍຢູ່ ແຕ່ວ່າເຮົາເກັບສ່ຳເຮົາເກັບກິນ ເພາະເຮົາກະເຂົ້າປະຈຳຢູ່ນີ້. ເອົາ ເກັບເລີຍນ້ອງພອຍ ເກັບໝາກເຂືອ. ຢ່າດຶງ ຢ່າດຶງ ໄປດຶງໄປ ມັນຫັກ ນີ້ ຫັກບ່ອນນີ້. ເອົາ ເກັບໝາກເຂືອ. ອັນນີ້ແມ່ນໝາກພິກແຖວປູກໃໝ່ນີ້. ກຳລັງໝາກພີ່ນ້ອງເນາະ ແລ້ວກະເກັບເອົາແຕ່ໝາກເຮີມໆ ໝາກແດງໆ. ສ່ວນໝາກພິກນີ້ເຮົາກະເສຍຫຍ້າໃໝ່ໆ ພີ່ນ້ອງ. ນີ້ເຮົາເສຍຫຍ້າຢ່າງພຸ້ນເມື່ອກີ້ນີ້. ສ່ວນທາງລຸ່ມຫັ້ນເນາະ ແມ່ນເຮົາຊິປະໄວ້ເລີຍໃຫ້ຫຍ້າມັນຂຶ້ນເນາະ. ຈາກນັ້ນບັດຫຍ້າຂຶ້ນເຮົາກໍຊິຖາງອີກເນາະ ຖາງແລ້ວກໍຈູດປູກຕໍ່ອີກເນາະ. ວ່າບ່ອນນີ້ນີ້ດິນມັນງາມເນາະ ເຮົາປະຫຍ້າໃຫ້ມັນຂຶ້ນ ແລ້ວກໍຈຶ່ງຖາງໃໝ່ອີກ ຈູດໃໝ່ພີ່ນ້ອງເນາະ. ນີ້ບ່ອນນີ້ນີ້ເຮົາເສຍຫຍ້າ ບ່ອນໃດແບບເຮົາປູກ ເພາະວ່າປູກຫຼາຍຊະນິດ. ຢູ່ລຸ່ມຫັ້ນມີແຕ່ຢາສູບ ເຮົາປູກແຖວຫັ້ນນະ ມີຍອດໝາກອຶ ໝາກນາມ ມີຫຍັງເຮົາປູກຢູ່ຫັ້ນ ເຮົາກໍຈົ່ງໄວ້ໃຫ້ມັນຂຶ້ນເລີຍຫຍ້າ ແລ້ວຊິຖາງ ແລ້ວກໍຈູດໃໝ່. ທາງພຸ້ນກະໃກ້ຊິແລ້ວແຫຼະ ເສຍຂຶ້ນເທິງ. ເກັບຜັກບົວ. ເຕົ້າຫົວສີໄຄພີ່ນ້ອງ ຫອມລາບເຕັມເລີຍແຖວນີ້. ເສຍດາຍແຕ່ເຮົາບໍ່ມີຊີ້ນບໍ່ມີເນື້ອເນາະ ຖ້າວ່າມີນີ້ ເຄື່ອງຫອມເຄື່ອງປຸງນີ້ຫຼາຍເນາະແຖວນີ້. ອ້າວ ເກັບຫອມລາບ ນີ້ ທາງນີ້ໄປພຸ້ນເຕັມຫອມລາບເນາະ ປູກໄວ້. ຕອນນີ້ກະລຽບຮ້ອຍ ເຮົາໄປເກັບພືດຜັກ. ບັດນີ້ເຮົາຊິພານ້ອງພອຍໄປລ້າງພືດຜັກ ໄປ ໄປລ້າງຢູ່ນ້ຳຫ້ວຍ ແລ້ວກະຊິມາເຮັດອາຫານການກິນເລີຍ. ນ້ອງມູດາໄປປ້ອນນົມໃຫ້ນ້ອງແພງ ວ່ານ້ອງແພງຕື່ນແລ້ວ. ອັນນີ້ແມ່ນຊີ້ນຄວາຍພີ່ນ້ອງເນາະ ລ້າງຊີ້ນຄວາຍ. ຄຽງນີ້ເຮົາຕ້ອງລ້າງສະອາດທຸກຄັ້ງທີ່ໃຊ້. ນ້ອງພອຍນີ້ເອົາກິນສາລີ ສາລີເຮົາຕົ້ມມາຈາກບ້ານ. ນີ້ແຫຼະ ຊີ້ນຄວາຍ ມັນຕິດກັບ ນີ້ ອີ່ຫຍັງເຂົາເອີ້ນນີ້ ເອັນບໍ່ຫຍັງ. ເຮົາຊິມາຫັ່ນໆ ແລ້ວກະມາຜັດກະເພົາພີ່ນ້ອງເນາະ. ພືດຜັກເຮົາກະເກັບລຽບຮ້ອຍ ເຮົາຊິມາຫັ່ນ. ອັນນີ້ເຮົາຈະມາຫັ່ນຊີ້ນເລີຍ. ຫັ່ນແບບບາງໆເລີຍພີ່ນ້ອງ. ລຽບຮ້ອຍ ເຮົາຫັ່ນເນາະ. ສ່ວນໂຕໃຫຍ່ໆ ຕອນໃຫຍ່ໆນີ້ເອົາໄວ້ໃຫ້ນ້ອງແພງນ້ອງພອຍ. ຕອນນີ້ກະນ້ອງມຸກດາກັບນ້ອງປິມກະພັກແລ້ວ ຮ້ອນແຮງ. ເຢ້ ຕຳ ນ້ອງພອຍ ຕຳ ກອງກອມ ເນາະ. ອ້າວ ຄ່ອຍຕຳເດີ ມັນຟົ້ງໃສ່ຕາ. ໃສ່ກະທຽມອີກ. ນ້ອງພອຍນີ້ມັກປະເພດຕຳນີ້ ເພາະວ່າຕຳໝາກພິກ ຕຳສົ້ມນີ້ມັກເອົາມາຕຳ. ຕອນນີ້ກະລຽບຮ້ອຍ ເຮົາຕຽມເຄື່ອງປຸງ ບາດນີ້ເຮົາຊິມາຄັ້ງໝໍ້ ຊິເລີ່ມຜັດເລີຍບາດນີ້. ໃສ່ນ້ຳມັນພີ່ນ້ອງ. ໃສ່ຫອມແດງ. ບາດນີ້ເຮົາຊິໃສ່ຊີ້ນຂອງເຮົາເລີຍພີ່ນ້ອງເນາະ. ໃສ່ຜົງນົວ ໃສ່ເກືອ ໃສ່ນ້ຳປາ. ນີ້ ມັນຈະເປັນນ້ຳອີກ ປະເພດເນື້ອຄວາຍ ເນື້ອງົວນີ້ ເຮົາຜັດມັນຈະເປັນນ້ຳແບບນີ້ເນາະ. ນີ້ ເຮົາໃສ່ນ້ຳລ້າງຄົກເມື່ອກີ້ ເພື່ອໃຫ້ຊີ້ນຂອງເຮົາມັນສຸກເນາະ. ມື້ນີ້ຊິໃສ່ລູກໂດດອີກເນາະ. ເຮົາຈະລິໄວ້ກະເພົາ. ຊອຍຫອມບົ່ວ. ຕອນນີ້ກະພໍດີແຫຼະ ນ້ຳເຫຼືອໜ້ອຍໜຶ່ງ ຢາກບົກແລ້ວ. ບາດນີ້ເຮົາຊິໃສ່ກະເພົາຂອງເຮົາເລີຍເນາະ ຂັ້ນຕອນສຸດທ້າຍ ແລ້ວກະໃສ່ຫອມບົ່ວນຳ. ລຽບຮ້ອຍພີ່ນ້ອງເນາະ ຜັດກະເພົາຊີ້ນຄວາຍພີ່ນ້ອງເນາະ. ຕອນນີ້ກະສຸກລຽບຮ້ອຍພີ່ນ້ອງ. ຫອມໆ ເລີຍພີ່ນ້ອງເນາະ. ຮຽບຮ້ອຍພີ່ນ້ອງ ຜັດກະເພົາຊີ້ນຄວາຍ. ອັນນີ້ເຮົາຈະມາຫັ່ນໝາກແຕງພີ່ນ້ອງ ໝາກແຕງໜ່ວຍໝົນໆ ໂຕນີ້. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ຜັດກະເພົາຊີ້ນຄວາຍພີ່ນ້ອງເນາະ. ແລ້ວກະອັນນີ້ກະຄືອາຫານຂອງນ້ອງພອຍນ້ອງແພງນີ້ ອັນນີ້ຜັກ ເຮົາຈະມາແກມ ມີຜັກຈະຫຍັງ ອັນນີ້ຫອມສະລະແໜ່ ຫັ່ນໝາກແຕງເນາະ. ສຳລັບອາຫານທ່ຽງຂອງເຮົາກະເບິດສ່ຳນີ້ແຫຼະ. ຕອນນີ້ກະຮຽບຮ້ອຍ ເຮົາແຕ່ງເຂົ້າຂອງເຮົາ ມີແຕ່ເຮົາຊິລົງມືກິນເຂົ້າທ່ຽງເລີຍ. ເອົາ ມາເດີ ມາກິນເຂົ້າທ່ຽງນຳກັນ. ເອົາ ນ້ອງພອຍເອີ້ນລຸງປ້າມາກິນເຂົ້າ. ເອົາ ມາເດີ ມາກິນເຂົ້າທ່ຽງນຳກັນ. ເອົາ ມາເດີທຸກຄົນ ມາກິນເຂົ້າທ່ຽງນຳກັນ. ມາກິນຈ້າ. ຈ້າ ໃຫ້ມາ ມາປິ່ນ ກະຈີດຕະກັງ. ນ້ອງເມຍນີ້ ຫຼືວ່ານ້ອງປິມນີ້ ດົນແລ້ວບໍ່ເຄີຍມາຊ່ວຍ ບໍ່ເຄີຍມາອອກຄລິບ ໄດ້ປະມານປີກວ່າ. ຊ່ວງເຮົາເຮັດໄຮ່ອັນນີ້ນີ້ ມີເທື່ອໜຶ່ງອີກ ນ້ອງປິມມາຊ່ວຍເນາະ ແລ້ວກໍທາງນີ້ ຕອນນີ້ກໍລາວມາແຕ່ໄປເຮັດວຽກເນາະ ໄປເຮັດວຽກຢູ່ຕ່າງແຂວງ. ສ່ວນຫຼາຍນີ້ ຄົນໃນໝູ່ບ້ານບ້ານເຮົານີ້ ຜູ້ບ່າວຜູ້ສາວນີ້ມັກເຂົ້າເມືອງ ຫາເຮັດວຽກແຖວໃນເມືອງ. ເລັ່ງຫາງ ລະຫັດ ລະຫັດ ລະມະ. ອິນດາ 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 ມິດາ. ອິນດາ. ຕອນນີ້ກະຫຼັງຈາກເຮົາກິນເຂົ້າກິນນ້ຳຮຽບຮ້ອຍເນາະ ເຮົາກະຊິນອນພັກຜ່ອນພີ່ນ້ອງເນາະ. ນອນພັກຜ່ອນພີ່ນ້ອງ.